ທ່ານຮູ້ຈັກພະທາດຫໍ່ຜ້າຫ້ອງແພບໍ່? ທ່ານຮູ້ບໍ່ວ່າ ນີ້ຄືໜຶ່ງໃນສີ່ພະທາດທີ່ມີຄວາມສັກສິດທີ່ສຸດ? ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ ດອກຫຍ້າ The Official Podcast ກັບຕຳນານສຸດລີ້ລັບ ແລະ ບໍ່ທຳມະດາຂອງວັດນາກຫໍ່ຜ້າຫ້ອງແພ ຫຼື ວັດນາກຫໍ່ຜ້າບຸນຕາອະນຸສອນ ຢູ່ທີ່ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງເປັນໜຶ່ງໃນອັນຍະມະນີແຫ່ງຄວາມສັກສິດ ພ້ອມກັບເລື່ອງລາວຄວາມເປັນມາທີ່ນ້ອຍຄົນຈະຮູ້ຈັກ, ເຊິ່ງຕຳນານການເລົ່າຂານມີຄືດັ່ງນີ້. ຕາມຕຳນານອຸລັງຄະທາດໄດ້ກ່າວໄວ້ວ່າ ເມື່ອກ່ອນມີພະອໍລະຫັນສາມອົງຄື ພຸດທະລັກขิຕະ, ທຳມະລັກขิຕະ, ສັງຄະລັກขิຕະ ທີ່ເດີນທາງມາຈາກຊົມພູທະວີບ ປະເທດອິນເດຍ ໃນສະໄໝພະເຈົ້າອະໂສກມະຫາລາດ ໄດ້ເຂົ້າມາເຜີຍແຜ່ພະພຸດທະສາສະໜາສູ່ດິນແດນໃນແຖວປະເທດລາວ. ການມາເຜີຍແຜ່ພະທຳໃນເຂດແຄວ້ນນີ້ ໂດຍຮີບໂຮມເພື່ອສັ່ງສອນພະທຳຈາກຫຼາຍຮ້ອຍຄົນ ຄັດເຂົ້າມາບວດ ຈົນໄດ້ພະປະຕິບັດດີ ປະຕິບັດຊອບຈຳນວນຫ້າອົງ. ຈາກນັ້ນຈຶ່ງສົ່ງພະຈຳນວນຫ້າອົງທີ່ຖືກຄັດເລືອກ ໄປສຶກສາພະທຳຢູ່ທີ່ເມືອງລາຊະຄຶ ປະເທດອິນເດຍ ພ້ອມດ້ວຍຄະນະ 20 ອົງໄປໃນຄັ້ງນັ້ນດ້ວຍ. ຫຼັງຈາກ 2 ປີຈຶ່ງໄດ້ຮຽນຈົບທີ່ເມືອງລາຊະຄຶ ປະເທດອິນເດຍ ຈຶ່ງໄດ້ກັບຄືນມາສູ່ດິນແດນບ້ານເກີດ ໂດຍໄດ້ນຳຫຼັກພະທຳຂອງອົງສົມເດັດພະສຳມາສຳພຸດທະເຈົ້າ ແລະ ທີ່ສຳຄັນ ໄດ້ນຳເອົາພະບໍລົມສາລີລິກະທາດຂອງພະບໍລົມສາສະດາ ເຊັ່ນ ກະດູກຫົວເນົ່າ, ກະດູກແຂ້ວຟາງ ແລະ ອື່ນໆ ໄດ້ນຳມາບັນຈຸໃນອຸມົງຕາມຖິ່ນແຄວ້ນແຫ່ງນີ້ຄື ໜຶ່ງ ພະທາດຫົວເນົ່າ ຢູ່ທີ່ພະທາດຫຼວງວຽງຈັນ ນະຄອນຫຼວງວຽງຈັນ ປະເທດລາວ. ສອງ ອຸລັງຄະທາດ ບັນຈຸທີ່ພະທາດພະນົມ ຈັງຫວັດນະຄອນພະນົມ ປະເທດໄທ. ສາມ ພະທາດແຂ້ວຟາງສາມອົງ ບັນຈຸໄວ້ທີ່ພະທາດໂພນຈິກວຽງງົວ ຈັງຫວັດໜອງຄາຍ ປະເທດໄທ. ສີ່ ພະທາດແຂ້ວຟາງສີ່ອົງ ບັນຈຸຢູ່ທີ່ວັດນາກຫໍ່ຜ້າຫ້ອງແພ ນະຄອນຫຼວງວຽງຈັນ ປະເທດລາວ. ຫ້າ ພະທາດພະບາດເບື້ອງຂວາເກົ້າອົງ ປະດິດສະຖານໄວ້ທີ່ພະທາດຫຼ້າໜອງຄາຍ ຈັງຫວັດໜອງຄາຍ ປັດຈຸບັນແມ່ນຈົມຢູ່ກາງນ້ຳຂອງ ແລະ ສຸດທ້າຍຄື ຫົກ ພະທາດຫົວເນົ່າຈຳນວນ 29 ພະອົງ ມາປະດິດສະຖານໄວ້ທີ່ພະທາດບັງພວນ ຈັງຫວັດໜອງຄາຍ ປະເທດໄທ. ຕົກມາຮອດສະໄໝພະເຈົ້າໂພທິສາລະລາດ ເມື່ອ ພ.ສ. 2063 ຫາ 2093 ຫຼື ຄ.ສ. 1520 ຫາ 1550 ໄດ້ມີພະສັດທາອັນແຮງກ້າຕໍ່ພະພຸດທະສາສະໜາ ຊົງມາບູລະນະອຸມົງຂອງພະທາດແຂ້ວຟາງທີ່ວັດຫໍ່ຜ້າຫ້ອງແພແຫ່ງນີ້ ໂດຍມີການສ້າງພະທາດບົວຫຼ່ຽມຫຍໍ້ມຸມຊາວ ກໍ່ກວມເອົາອຸມົງນ້ອຍຂຶ້ນ. ຈາກນັ້ນກໍມີການສ້າງພຸດທະຮູບນາກປົກ, ປູກຕົ້ນສີມະຫາໂພ. ປັດຈຸບັນນີ້ພະທາດທີ່ບັນຈຸພະທາດແຂ້ວຟາງອົງນີ້ ແມ່ນບໍ່ມີໃຫ້ເຫັນ, ມີແຕ່ຖານຂອງພະທາດເທົ່ານັ້ນ. ເມື່ອກ່ອນ ມີພະອາຈານທີ່ເພິ່ນມາຢູ່ວັດແຫ່ງນີ້ໃໝ່ໆ, ເພິ່ນໄດ້ນຳພາອ້າຍຈົວມາຖາກຖາງ ແລະ ຂຸດດິນຂ້າງພະທາດ. ຈາກນັ້ນ ຈົວມົດວັດກໍບໍ່ສະບາຍ, ຈຶ່ງຕ້ອງມາຂໍຂະມາລາໂທດ ແລະ ສືບປະຫວັດຄວາມເປັນມາຂອງພະທາດດັ່ງກ່າວ, ຈຶ່ງຮູ້ວ່າເປັນພະທາດທີ່ມີຄວາມສຳຄັນ ແລະ ສັກສິດ. ອີກໜຶ່ງໄຮໄລ ແລະ ຕຳນານສຸດລີ້ລັບ ຢູ່ໃນວັດນາກຫໍ່ຜ້າຫ້ອງແພນັ້ນກໍຄື ອົງພະພຸດທະຮູບນາກປົກ. ພະນາກປົກອົງນີ້ ທາງຫຼັງພະຈະມີຮູເທົ່າແຂນຄົນ, ຮູດັ່ງກ່າວຈະຊອດຮອດໜອງຄຳແສນ, ຊອດຮອດແຄມຂອງ, ຊອດຮອດວັດນາກນ້ອຍແຖວຫຼັກ 3 ສະຖານທູດສິງກະໂປ, ເຊິ່ງເຊື່ອວ່ານີ້ຄືຮູຂຶ້ນລົງຂອງອົງພະຍານາກ ທີ່ຂຶ້ນມາປົກປັກຮັກສາພະທາດ ແລະ ພະນາກປົກ. ແລະ ອີກໄຮໄລຕຳນານສຸດລີ້ລັບຕໍ່ມາ ນັ້ນກໍຄື ນ້ຳສ້າງບູຮານ, ເຊິ່ງນ້ຳສ້າງຂອງວັດດັ່ງກ່າວນີ້ ແມ່ນມີມາເປັນຮ້ອຍໆປີ, ບໍ່ເຄີຍບົກແຫ້ງຈັກເທື່ອ. ມີປີໜຶ່ງ ນ້ຳຂອງໜອງຄຳແສນຂ້າງໆວັດບົກແຫ້ງ, ຈະມີປາຈາກໜອງຄຳແສນມາອາໄສຢູ່ໃນນ້ຳສ້າງນີ້ຢ່າງຫຼວງຫຼາຍ. ພະທາດແຂ້ວຟາງຂອງວັດນາກຫໍ່ຜ້າຫ້ອງແພ ມີການບູລະນະແຕ່ສະໄໝພະເຈົ້າໂພທິສາລະລາດ ເມື່ອ ພ.ສ. 2063 ຫາ 2093. ຫຼື ຄ.ສ. 1520 ຫາ 1550 ແລະ ດິນແດນແຖວນີ້ແມ່ນໃກ້ແຄມຂອງ, ໃກ້ກັບໜອງຄຳແສນ, ເປັນດິນອ່ອນ, ເຮັດໃຫ້ພະທາດຫຼົ່ນລົງ ແລະ ບໍ່ໄດ້ມີການບູລະນະແຕ່ນັ້ນມາເລີຍ. ຈົນກະທັ່ງຕົກມາຮອດສະໄໝຝຣັ່ງເສດເຂົ້າມາ, ຈຶ່ງມີການບູລະນະປະຕິສັງຂອນຄືນໃໝ່. ດັ່ງນັ້ນ, ຜູ້ໃດມີໃຈສັດທາອັນແຮງກ້າໃນການບູລະນະພະທາດດັ່ງກ່າວ, ກໍຂໍເຊີນຊວນຊ່ວຍກັນເຕົ້າໂຮມພະລັງຄວາມສາມັກຄີໃນການຮັກສາພະພຸດທະສາສະໜາ ແລະ ທີ່ສຳຄັນ ເປັນສະຖານທີ່ບັນຈຸແຂ້ວຟາງຂອງອົງສົມເດັດພະສຳມາສຳພຸດທະເຈົ້າ, ຍິ່ງຕ້ອງເອົາໃຈໃສ່ ແລະ ບູລະນະ ເພື່ອໃຫ້ບ້ານເມືອງມີຄວາມສີວິໄລ. ແລະ ນີ້ຄືຕຳນານອັນເລົ່າຂານສຸດສັກສິດ, ລີ້ລັບ ແລະ ຄວາມເປັນມາຂອງພະທາດນາກຫໍ່ຜ້າຫ້ອງແພ, ໜຶ່ງໃນພະທາດທີ່ມີຄວາມສັກສິດທີ່ສຸດ. ແລ້ວທ່ານເດ ມີຄຳຄິດເຫັນແນວໃດ? ກະລຸນາຄອມເມັນ ແລະ ຕິດຕາມດອກຫຍ້າ The Official Podcast ໃນ EP ໜ້າ. ຂໍຂອບໃຈ.